ການຄວາມຮູ້ທາງກົດໝາຍ. ໃຈມີກົດໝາຍລັດຖະທຳມະນູນ ເປັນມູນມັງສືບໄວ້ໃຫ້ລູກ ລາຍການນີ້ພວກເຮົາຈະໃຫ້ທ່ານໄດ້ຮັບຟັງການຕອບຈົດໝາຍ, ການສົນທະນາດ້ານກົດໝາຍ ເພື່ອເພີ່ມທະວີຍຸຕິທຳ, ຊຶ່ງມີໃຫ້ທ່ານໄດ້ຮັບຟັງທຸກໆວັນຈັນ, ວັນພຸດ ແລະ ວັນສຸກ ໃນເວລາ 12 ໂມງ 30 ນາທີ ຫາ 13 ໂມງ. ເມືອງລາວນັບວັນສົດໃສ ດວງດອກໄມ້ໄຂກີບພັນທົ່ວອານາ ແດນຈຳປາຮຸ່ງເຮືອງຈະເລີນກ້າວໜ້າ ພວງປາສາດນັບວັນເຂັ້ມແຂງຮັ່ງມີ. ສະບາຍດີມິດລາຍການທີ່ຮັກແພງທຸກໆທ່ານ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການຄວາມຮູ້ທາງດ້ານກົດໝາຍ, ເຊິ່ງໃນມື້ນີ້ກໍຮັບໜ້າທີ່ດຳເນີນລາຍການໂດຍ ວິນຸດ ວົງສະຍາ ເປັນຜູ້ດຳເນີນລາຍການ. ສຳລັບມື້ນີ້ນັ້ນ ຜູ້ດຳເນີນລາຍການໄດ້ນຳເອົາຄວາມຮູ້ພື້ນຖານກ່ຽວກັບກົດໝາຍວ່າດ້ວຍການສົ່ງຜູ້ຮ້າຍຂ້າມແດນມານຳສະເໜີຕໍ່ທ່ານຜູ້ຟັງ, ເຊິ່ງຈະໄດ້ຄັດຈ້ອນເອົາບາງເນື້ອໃນບາງມາດຕາມານຳສະເໜີຕໍ່ທ່ານຜູ້ຟັງ. ແຕ່ກ່ອນທີ່ເຮົາຈະເຂົ້າຮັບຟັງເນື້ອໃນດັ່ງກ່າວ, ຂໍເຊີນທ່ານຜູ້ຟັງໄປຟັງເພງຈາກທາງລາຍການກັນກ່ອນ, ຫຼັງຈາກນັ້ນຈຶ່ງກັບເຂົ້າມາພົບກັນ. ງາມຫຼາຍເດສີພັນດອນ ບ້ານເກີດເມືອງນອນຂອງເຮົານີ້ນາ ຫຼາຍເດືອນຫຼາຍປີຈາກລາ ຫຼາຍເດືອນຫຼາຍປີຈາກລາ ເມື່ອຍ້ອນກ່າວມາມ່ວນໃຈແທ້ເດ. ເຮົາຮັກແຜ່ນດິນ ເຮົາຮັກສັກສິນ ບ້ານເກີດເມືອງນອນ ຮັກສຽງຂັບລຳສີພັນດອນ ຂັບລຳສີພັນດອນ ແມ່ນໄດ້ຈາກຈອນ ກໍບໍ່ລືມໄຫຼ ສີພັນດອນ ຖິ່ນຖານບ້ານແມ່ເຮົານາ ຄອນພະເພັງນັ້ນງາມສະຫງ່າ ຂວັນໃຈປະຊາລາວໄທທົ່ວໜ້າ ສີພັນດອນ ຈົ່ງບຸກໜ້າກ້າວໄປ ຮ່ວມໃຈສ້າງບ້ານແປງເມືອງ ໃຫ້ຮຸ່ງເຮືອງຢູ່ເຢັນສຸຂີ ດິນແດນທີ່ຮັກແຫ່ງນີ້ ໃຫ້ຢູ່ສຸຂີວັດທະນາຖາວອນ. ເຮົາຮັກແຜ່ນດິນ ເຮົາຮັກສັກສິນ ບ້ານເກີດເມືອງນອນ ຮັກສຽງຂັບລຳສີພັນດອນ ຮັກສຽງຂັບລຳສີພັນດອນ ແມ່ນໄດ້ຈາກຈອນ ກໍບໍ່ລືມໄຫຼ ສີພັນດອນ ຖິ່ນຖານບ້ານແມ່ເຮົານາ ຄອນພະເພັງນັ້ນງາມສະຫງ່າ ຂວັນໃຈປະຊາລາວໄທທົ່ວ ຈົ່ງບຸກໜ້າກ້າວໄປ ຮ່ວມໃຈສ້າງບ້ານແປງເມືອງ ໃຫ້ຮຸ່ງເຮືອງຢູ່ເຢັນສຸຂີ ດິນແດນທີ່ຮັກແຫ່ງນີ້ ໃຫ້ຢູ່ສຸຂີວັດທະນາຖາວອນ ສີພັນດອນ ສີພັນດອນ ທີ່ຮັກເຮົາເອີຍ. ຮູ້ບໍ່ ສາຍຫຍັງຫຼາຍທີ່ສຸດ? ສາຍນ້ຳ. ຜິດ. ສາຍສິນ. ຜິດອີກ. ຫຼືວ່າສາຍໄຟ? ຜິດອີກແລ້ວ. ສາຍການບິນລາວສະກາຍເວ. ໂອ້ຍ ເວົ້າໄປລະ. ເອົ້າ ອີ່ຫຼີ. ລາວສະກາຍເວ ມີຖ້ຽວບິນລະຫວ່າງວຽງຈັນຫາຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ຫົວພັນ, ຊຽງຂວາງ ແລະ ປາກເຊ. ໂອ້ ຫຼາຍປານນີ້ພີ້ນະ. ແມ່ນແລ້ວ, ເປັນສາຍການບິນດຽວທີ່ມີເສັ້ນບິນພາຍໃນປະເທດຄວບຄຸມຫຼາຍທີ່ສຸດ ແລະ ຍັງໄດ້ຮັບມາດຕະຖານ ISO 9001:2015 ນຳອີກ. ວູ ເລີດ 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 ເລີດ. ສອບຖາມຂໍ້ມູນ Call Center 1441 ຫຼື www.laoskyway.com. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ສຽງເພງໄດ້ສິ້ນສຸດລົງ, ຂໍນຳບັນດາທ່ານເຂົ້າສູ່ໄລຍະທີໜຶ່ງຂອງລາຍການ. ໃນໄລຍະທີໜຶ່ງນີ້ ເຮົາຈະມາຮັບຮູ້ກ່ຽວກັບຄວາມໝາຍຄວາມສຳຄັນຂອງກົດໝາຍວ່າດ້ວຍການສົ່ງຜູ້ຮ້າຍຂ້າມແດນກັນ. ໃນຄວາມໝາຍ, ຄຳວ່າຜູ້ຮ້າຍຂ້າມແດນ ແລະ ການສົ່ງຜູ້ຮ້າຍຂ້າມແດນ ໝາຍເຖິງ ບຸກຄົນ, ພົນລະເມືອງລາວ, ຄົນຕ່າງປະເທດ, ຊາວຕ່າງດ້າວ ແລະ ຜູ້ທີ່ບໍ່ມີສັນຊາດ ຖືກຫາວ່າ ຫຼື ໄດ້ຖືກສານຕັດສິນວ່າ ເປັນຜູ້ກະທຳຜິດທາງອາຍາ ທີ່ຕົກຢູ່ໃນສອງກໍລະນີຄື ບຸກຄົນທີ່ຖືກກ່າວຫາ ຫຼື ໄດ້ຖືກສານຕັດສິນວ່າເປັນຜູ້ກະທຳຜິດທາງອາຍາ ຢູ່ລັດຕ່າງປະເທດ ຫຼື ຢູ່ນອກດິນແດນຂອງ ສປປ ລາວ ແຕ່ໄດ້ເອົາຕົວຫຼົບໜີມາຢູ່ດິນແດນຂອງ ສປປ ລາວ. ຍົກຕົວຢ່າງເຊັ່ນວ່າ ທ້າວ ກ ໄດ້ຕົກເປັນຜູ້ຖືກສົງໄສ ແລະ ເປັນຜູ້ຄ້າຂາຍຢາເສບຕິດ ມາຈາກປະເທດອື່ນ. ເມື່ອທ້າວ ກ ຮູ້ວ່າຕົນເປັນຜູ້ຖືກສົງໄສ ແລ້ວເອົາຕົວຫຼົບໜີມາຢູ່ດິນແດນຂອງ ສປປ ລາວ. ບຸກຄົນທີ່ຖືກກ່າວຫາ ຫຼື ໄດ້ຖືກສານຕັດສິນວ່າເປັນຜູ້ກະທຳຜິດທາງອາຍາຢູ່ ສປປ ລາວ ແຕ່ໄດ້ເອົາຕົວຫຼົບໜີໄປຢູ່ດິນແດນຂອງລັດຕ່າງປະເທດ. ອີກຕົວຢ່າງໜຶ່ງ, ທ້າວ ຂ ຕົກເປັນຜູ້ຖືກສົງໄສວ່າເປັນຜູ້ທີ່ສໍ້ໂກງຊັບຂອງລັດ. ເມື່ອເປັນເຊັ່ນນັ້ນ, ທ້າວ ຂ ຈຶ່ງໄດ້ເອົາຕົວຫຼົບໜີໄປຢູ່ປະເທດເພື່ອນບ້ານ. ຄຳວ່າການສົ່ງຜູ້ຮ້າຍຂ້າມແດນ ແມ່ນການສົ່ງມອບຜູ້ຖືກຫາ ຫຼື ຜູ້ກະທຳຜິດທີ່ຕ້ອງການຕົວ ໂດຍລັດທີ່ຖືກຮ້ອງຂໍໃຫ້ແກ່ລັດທີ່ຮ້ອງຂໍ ເພື່ອນຳໄປດຳເນີນຄະດີອາຍາ ຫຼື ປະຕິບັດໂທດຢູ່ປະເທດໃນລັດທີ່ຮ້ອງຂໍ. ອີກກໍລະນີໜຶ່ງ, ຕົວຢ່າງ, ນາງ ສ ຖືກສານປະຊາຊົນຕັດສິນລົງໂທດຕັດອິດສະຫຼະພາບ ທັງໝົດແມ່ນ 7 ປີກັບ 6 ເດືອນ, ໃຫ້ປະຕິບັດໂທດຕັດອິດສະຫຼະພາບຕົວຈິງ 5 ປີກັບ 6 ເດືອນ ແລະ ພາກໂທດໄວ້ 2 ປີ, ປັບໃໝ 150 ລ້ານກີບ ແລະ ນາງ ສ ໄດ້ປະຕິບັດໂທດໄດ້ 2 ປີກັບ 3 ເດືອນ ແລ້ວເອົາຕົວຫຼົບໜີຈາກການປະຕິບັດໂທດໄປຢູ່ປະເທດເພື່ອນບ້ານ. ສະນັ້ນ, ລັດ ສປປ ລາວ ເປັນລັດທີ່ຮ້ອງຂໍເອົານາງ ສ ມາດຳເນີນຄະດີອາຍາ ແລະ ສືບຕໍ່ປະຕິບັດໂທດທີ່ສານໄດ້ຕັດສິນຜ່ານມາ ຈາກປະເທດເພື່ອນບ້ານ ເຊິ່ງເປັນລັດທີ່ຖືກຮ້ອງຂໍ. ຢູ່ໃນກົດໝາຍວ່າດ້ວຍການສົ່ງຜູ້ຮ້າຍຂ້າມແດນ ແມ່ນກົດໝາຍຂະແໜງໜຶ່ງ ລັດ ສປປ ລາວ ມີຜົນບັງຄັບ, ລວມທັງສະແດງເຖິງເຈດຈຳນົງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຕໍ່ກັບການປະຕິບັດນະໂຍບາຍກ່ຽວກັບການຕ່າງປະເທດ ແລະ ວຽກງານການສົ່ງຜູ້ຮ້າຍຂ້າມແດນລະຫວ່າງລັດ ສປປ ລາວ ກັບຕ່າງປະເທດ ທີ່ໄດ້ກຳນົດເປັນຫຼັກການ, ລະບຽບການ ແລະ ມາດຕະການ ເພື່ອເປັນການຄຸ້ມຄອງ, ການກວດກາ ການສົ່ງຜູ້ຮ້າຍຂ້າມແດນນັ້ນ ແນໃສ່ເຮັດໃຫ້ມີຄວາມຖືກຕ້ອງ, ເປັນທຳ, ສອດຄ່ອງກັບກົດໝາຍຂອງ ສປປ ລາວ, ລະບຽບການສາກົນ, ສັນຍາ ແລະ ສົນທິສັນຍາສາກົນທີ່ ສປປ ລາວ ເຮົາເປັນພາຄີ. ກ່ຽວກັບຄວາມສຳຄັນຂອງວຽກງານການສົ່ງຜູ້ຮ້າຍຂ້າມແດນນັ້ນ ເພື່ອເປັນການເສີມຂະຫຍາຍນະໂຍບາຍຂອງຕ່າງປະເທດຂອງລັດ ສປປ ລາວ ພາຍໃຕ້ລັດຖະທຳມະນູນທີ່ໄດ້ກຳນົດວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ປະຕິບັດນະໂຍບາຍການຕ່າງປະເທດສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມື, ຂະຫຍາຍສາຍພົວພັນ ແລະ ການຮ່ວມມືກັບທຸກປະເທດ ບົນພື້ນຖານຫຼັກການການຢູ່ຮ່ວມກັນໂດຍສັນຕິ, ເຄົາລົບເອກະລາດ, ອະທິປະໄຕ, ຜືນແຜ່ນດິນອັນຄົບຖ້ວນຂອງກັນແລະກັນ, ບໍ່ແຊກແຊງເຂົ້າວຽກງານພາຍໃນຂອງກັນ, ສະເໝີພາບ, ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ສາທາລະນະລັດປະຊາທິປະໄຕປະຊາຊົນລາວ ສະໜັບສະໜູນການຕໍ່ສູ້ຂອງປະຊາຊົນໃນໂລກເພື່ອສັນຕິພາບ, ເອກະລາດແຫ່ງຊາດ, ປະຊາທິປະໄຕ ແລະ ຄວາມກ້າວໜ້າທາງສັງຄົມ. ການພົວພັນການຕ່າງປະເທດກ່ຽວກັບການສົ່ງຜູ້ຮ້າຍຂ້າມແດນ ຖືວ່າເປັນວຽກງານໜຶ່ງທີ່ມີຄວາມສຳຄັນ ແລະ ມີຄວາມຈຳເປັນທີ່ສຸດ, ເພາະວ່າຄຽງຄູ່ກັບໝາກຜົນທີ່ພວກເຮົາໄດ້ຮັບຈາກການພົວພັນການຕ່າງປະເທດ ແລະ ສາກົນນັ້ນ ກໍຄືບັນຫາອາຊະຍາກຳທີ່ຕິດເກາະຢູ່ນຳ. ສະນັ້ນຈຶ່ງມີຄວາມຈຳເປັນທີ່ສຸດທີ່ລັດ ສປປ ລາວ ລວມທັງປະຊາຊົນລາວບັນດາເຜົ່າ ຕ້ອງໄດ້ເປັນເຈົ້າການໃນການເຄື່ອນໄຫວວຽກງານການສົ່ງຜູ້ຮ້າຍຂ້າມແດນ ເພື່ອແນໃສ່ຕ້ານ ແລະ ສະກັດກັ້ນອາຊະຍາກຳ, ຮັບປະກັນການປາບປາມອາຊະຍາກອນ ແລະ ປະກອບສ່ວນເຂົ້າໃນການ ຮ່ວມມືສາກົນໃນວຽກງານດັ່ງກ່າວ ໃຫ້ມີປະສິດທິຜົນບົນພື້ນຖານເຄົາລົບຄວາມເປັນເອກະລາດ, ອະທິປະໄຕ, ຜືນແຜ່ນດິນອັນຄົບຖ້ວນຂອງກັນແລະກັນ, ຄວາມສະເໝີພາບ ແລະ ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ. ເພື່ອເປັນການເສີມຂະຫຍາຍເປັນເຈົ້າປະເທດຊາດຂອງປະຊາຊົນໂດຍປະຊາຊົນ ເພື່ອຜົນປະໂຫຍດຂອງປະຊາຊົນ ລັດ ສປປ ລາວ ໄດ້ປະຕິບັດນະໂຍບາຍສ້າງລັດທີ່ປົກຄອງດ້ວຍກົດໝາຍ, ໝາຍຄວາມວ່າທຸກສາຍພົວພັນຂອງສັງຄົມຕ້ອງຖືກຄຸ້ມຄອງ, ດັດສົມດ້ວຍລັດຖະທຳມະນູນ ແລະ ກົດໝາຍ, ເຊິ່ງໃນນັ້ນກໍຄືການສົ່ງຜູ້ຮ້າຍຂ້າມແດນ. ນອກຈາກລັດທີ່ມີນະໂຍບາຍພົວພັນຮ່ວມມືກັບຕ່າງປະເທດ ແລະ ໄດ້ລົງນາມໃນສົນທິສັນຍາ, ອະນຸສັນຍາກັບພາກພື້ນ ແລະ ສາກົນແລ້ວກໍຕາມ, ແຕ່ຍັງຕ້ອງໄດ້ນຳເອົານະໂຍບາຍຂອງລັດ, ສົນທິສັນຍາເຫຼົ່ານັ້ນຫັນມາເປັນກົດໝາຍ. ດັ່ງນັ້ນ, ກົດໝາຍວ່າດ້ວຍການສົ່ງຜູ້ຮ້າຍຂ້າມແດນ ຈຶ່ງມີຄວາມສຳຄັນທີ່ສຸດ, ເພາະວ່າກົດໝາຍໄດ້ກຳນົດຫຼັກການ, ລະບຽບການ, ມາດຕະການ ເພື່ອຄຸ້ມຄອງ, ຕິດຕາມ, ກວດກາການເຄື່ອນໄຫວການສົ່ງຜູ້ຮ້າຍຂ້າມແດນ, ເປັນເຄື່ອງມືໜຶ່ງທີ່ສຳຄັນໃຫ້ແກ່ອົງການລັດ, ພະນັກງານທີ່ເຮັດໜ້າທີ່ພົວພັນກ່ຽວກັບການສົ່ງຜູ້ຮ້າຍຂ້າມແດນ ເພື່ອສະແດງຈຸດຢືນທີ່ຈະແຈ້ງຂອງລັດ ສປປ ລາວ ກ່ຽວກັບເງື່ອນໄຂຂອງການສົ່ງຜູ້ຮ້າຍຂ້າມແດນ ແລະ ບັນຫາທີ່ລັດ ສປປ ລາວ ປະຕິເສດບໍ່ສົ່ງຜູ້ຮ້າຍຂ້າມແດນຕໍ່ກັບລັດທີ່ຮ້ອງຂໍໃຫ້ສົ່ງຜູ້ຮ້າຍຂ້າມແດນ. ໄດ້ຜັນຂະຫຍາຍບັນດານະໂຍບາຍຂອງລັດ, ສົນທິສັນຍາ, ອະນຸສັນຍາທີ່ລັດ ສປປ ລາວ ໄດ້ລົງນາມເປັນພາຄີ ມາເປັນກົດໝາຍວ່າດ້ວຍການສົ່ງຜູ້ຮ້າຍຂ້າມແດນ ເພື່ອເປັນບ່ອນອີງໃຫ້ທຸກພາກສ່ວນໄດ້ເຄົາລົບ ແລະ ປະຕິບັດຢ່າງເຂັ້ມງວດ, ມີຄວາມເປັນເອກະພາບກັນ, ເປັນການຮັບປະກັນໃຫ້ແກ່ການຕ້ານ ແລະ ສະກັດກັ້ນອາຊະຍາກຳຂ້າມຊາດ, ກໍຄືການປົກປ້ອງສິດ ແລະ ຜົນປະໂຫຍດຂອງລັດລວມໝູ່, ຂອງບຸກຄົນທີ່ຖືກຕ້ອງເປັນທຳ, ບໍ່ໃຫ້ຕົກເປັນເຫຍື່ອຂອງອາຊະຍາກຳ, ທັງເປັນການກຳຈັດຕົວອາຊະຍາກອນທີ່ກໍ່ຄວາມວຸ່ນວາຍໃນສັງຄົມ. ທ່ານຜູ້ຟັງ, ກ່ອນທີ່ເຮົາຈະເຂົ້າສູ່ເນື້ອໃນຕໍ່ໄປ, ຂໍເຊີນທ່ານຜູ້ຟັງໄປຟັງເພງຈາກທາງລາຍການກັນກ່ອນ ເພື່ອເປັນການຜ່ອນຄາຍ. ຫຼັງຈາກນັ້ນຈຶ່ງກັບເຂົ້າມາຮັບຟັງນຳກັນໃນໄລຍະທີສອງຂອງລາຍການ. ປ່າດົງເອີຍ ພົງໄພ ແສນອາໄລ ຮັກກັນໝັ້ນໝາຍ ກອງທັບຂອງເຮົາເຄີຍຢູ່ ເຄີຍເຊີດຊູ ເຄີຍຢູ່ຕາມດົງ ພວກເຮົາທະຫານອິດສະຫຼະ ພວກເຮົາທະຫານອິດສະຫຼະ ກ້າວເດີນໄປໜ້າ ປ່າດົງເຄີຍເຊົາ ປີນີ້ມີວາສະໜາ ເປັນບຸນຕາທີ່ໄດ້ມາພົບກັນ ມາຮ່ວມສຳພັນສະໝານໄມຕີ ໄກກັນຄົນລະທີ່ ມີແມ່ນ້ຳຂວາງກັ້ນ ໄກກັນຄົນລະແດນ ຫ່ວງຈິດໃຈຄຽດແຄ້ນ ຕໍ່ສູ້ກູ້ເອົາແດນດິນລາວຈາກພວກມານ ຕໍ່ສູ້ກູ້ເອົາແດນດິນລາວຈາກພວກມານ. ປ່າດົງເອີຍ ພົງໄພ ແສນອາໄລ ຮັກກັນໝັ້ນໝາຍ ກອງທັບຂອງເຮົາເຄີຍຢູ່ ເຄີຍເຊີດຊູ ເຄີຍຢູ່ຕາມດົງ ພວກເຮົາທະຫານອິດສະຫຼະ ພວກເຮົາທະຫານອິດສະຫຼະ ກ້າວເດີນໄປໜ້າ ປ່າດົງເຄີຍເຊົາ ປີນີ້ມີວາສະໜາ ເປັນບຸນຕາທີ່ໄດ້ມາພົບກັນ ມາຮ່ວມສຳພັນສະໝານໄມຕີ ໄກກັນຄົນລະທີ່ ມີແມ່ນ້ຳຂວາງກັ້ນ ໄກກັນຄົນລະແດນ ຫ່ວງຈິດໃຈຄຽດແຄ້ນ ຕໍ່ສູ້ກູ້ເອົາແດນດິນລາວຈາກພວກມານ ຕໍ່ສູ້ກູ້ເອົາແດນດິນລາວຈາກພວກມານ. ຮູ້ບໍ່ ສາຍຫຍັງຫຼາຍທີ່ສຸດ? າຍນ້ຳ. ຜິດ. ສາຍສິນ. ຜິດອີກ. ຫຼືວ່າສາຍໄຟ? ຜິດອີກແລ້ວ. ສາຍການບິນລາວສະກາຍເວ. ໂອ້ຍ ເວົ້າໄປລະ. ເອົ້າ ອີ່ຫຼີ. ລາວສະກາຍເວ ມີຖ້ຽວບິນລະຫວ່າງວຽງຈັນຫາຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ຫົວພັນ, ຊຽງຂວາງ ແລະ ປາກເຊ. ໂອ້ ຫຼາຍປານນີ້ພີ້ນະ. ແມ່ນແລ້ວ, ເປັນສາຍການບິນດຽວທີ່ມີເສັ້ນບິນພາຍໃນປະເທດຄວບຄຸມຫຼາຍທີ່ສຸດ ແລະ ຍັງໄດ້ຮັບມາດຕະຖານ ISO 9001:2015 ນຳອີກ. ວູ ເລີດ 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 ເລີດ. ສອບຖາມຂໍ້ມູນ Call Center 1441 ຫຼື www.laoskyway.com. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ. ອ້າຍຊິໄປໃສຫັ້ນ ຄືກຳເງິນຫຼາຍແທ້? ໂອ້ຍ ກໍບໍ່ຫຼາຍດອກ ເງິນ 2 ລ້ານກີບ ຊິໄປຊື້ໝາກບູນ ມື້ອື່ນຊິມີການແຂ່ງຂັນຢູ່ຫ້ອງການໃດ໋. ໂທ້ ເງິນຕັ້ງ 2 ລ້ານ ບໍ່ຫຼາຍຫວາຫັ້ນ? ຂ້ອຍວ່າຊິລົມເຈົ້າຢູ່ ຊິເອົາເງິນຈຳນວນນີ້ໄປໃຊ້ເອື້ອຍແພງ. ເຈົ້າກໍຊິຮູ້ຕິ ຂ້ອຍຢືມເງິນລາວມາຊື້ເຄື່ອງໃຫ້ລູກເຂົ້າໂຮງຮຽນ. ມື້ອື່ນກໍຮອດມື້ນັດສົ່ງເງິນລາວແລ້ວເດ້. ບໍ່ກ່ຽວ ເງິນຂ້ອຍຫາມາ ຂ້ອຍມີສິດໃຊ້. ຜູ້ໃດໄປຢືມ ຜູ້ນັ້ນກໍຮັບຜິດຊອບໃຊ້ເອງຕົວະ. ໂທ້ ເວົ້າຄືບໍ່ແມ່ນລູກນຳກັນເນາະ. ອັນໃດກໍກິນຢູ່ເຮືອນນີ້ ບາດຫາເງິນມາພັດຈະໄປຊື້ບູນຫຼິ້ນຜູ້ດຽວ ບໍ່ມີຄວາມຮັບຜິດຊອບຕໍ່ຄອບຄົວເລີຍ. ຈື່ໄວ້. ພວກເຈົ້າຖຽງກັນຫຍັງ? ດັງຄັບບ້ານຄັບເມືອງ ບໍ່ອາຍເພິ່ນບໍ? ກຳລັງກິນເຂົ້າໄດ້ຍິນສຽງດັງຂຶ້ນດັງຂຶ້ນ. ກັບຜົວຂ້ອຍຫັ້ນລະ ບໍ່ຢາກຮັບຜິດຊອບຫຍັງ ຢືມເງິນເພິ່ນມາກໍບໍ່ຢາກໃຊ້ຊ່ວຍຂ້ອຍ. ບໍ່ໄດ້ໃດ໋ ໃນກົດໝາຍວ່າດ້ວຍຄອບຄົວລະບຸໄວ້ວ່າ ຜົວເມຍມີສິດສະເໝີພາບກັນທຸກດ້ານ ໃນການຕັດສິນບັນຫາຄອບຄົວຢ່າງເປັນເອກະພາບ. ຜົວເມຍມີພັນທະເບິ່ງແຍງລ້ຽງດູລູກຮ່ວມກັນ, ມີກຳມະສິດຮ່ວມກັນ ຕໍ່ກັບລາຍໄດ້ທີ່ຜົວ ຫຼື ເມຍຫາມາໄດ້ ເຊິ່ງເອີ້ນວ່າສິນສົມສ້າງຜົວ ແລະ ເມຍ ກໍມີພັນທະໃຊ້ແທນໜີ້ສິນຮ່ວມກັນ ທີ່ຜົວ ຫຼື ເມຍກູ້ຢືມມາ ເພື່ອຮັບໃຊ້ຜົນປະໂຫຍດຂອງຄອບຄົວ. ສຽງເພງມ່ວນໆກໍໄດ້ສິ້ນສຸດລົງ, ຂໍນຳບັນດາທ່ານກັບເຂົ້າສູ່ໄລຍະທີສອງຂອງລາຍການ. ຫວັງວ່າບັນດາທ່ານກໍຈະໄດ້ຮັບການຜ່ອນຄາຍຈາກສຽງເພງຈາກທາງລາຍການຂອງພວກເຮົາຫຼາຍພໍສົມຄວນ. ເຮົາມາຮັບຟັງເນື້ອໃນຂອງກົດໝາຍກັນຕໍ່ເລີຍ. ກົດໝາຍວ່າດ້ວຍການສົ່ງຜູ້ຮ້າຍຂ້າມແດນນັ້ນ ບໍ່ອະນຸຍາດໃຫ້ບຸກຄົນ ແລະ ການຈັດຕັ້ງປະຕິບັດ ມີຄື ໜຶ່ງ ການຮັບ ຫຼື ພິຈາລະນາຄຳຮ້ອງທີ່ບໍ່ຢູ່ໃນເງື່ອນໄຂຂອງການສົ່ງຜູ້ຮ້າຍຂ້າມແດນ. ສຳລັບການຮັບຄຳຮ້ອງ ຫຼື ການພິຈາລະນາຄຳຮ້ອງກ່ຽວກັບບັນຫາການສົ່ງຜູ້ຮ້າຍຂ້າມແດນຂອງລັດທີ່ຮ້ອງຂໍ, ກົດໝາຍວ່າດ້ວຍການສົ່ງຜູ້ຮ້າຍຂ້າມແດນແມ່ນບໍ່ອະນຸຍາດໃຫ້ບຸກຄົນ ແລະ ການຈັດຕັ້ງຮັບ ຫຼື ພິຈາລະນາຄຳຮ້ອງຂໍສົ່ງຜູ້ຮ້າຍຂ້າມແດນໃນກໍລະນີໃດໜຶ່ງ ຄື ການກະທຳຜິດທາງດ້ານການເມືອງ ເປັນຕົ້ນ ການຕໍ່ສູ້ເພື່ອອິດສະຫຼະພາບ, ສັນຕິພາບ ແລະ ຄຳເຫັນດ້ານການເມືອງ. ສອງ ການກະທຳຜິດທາງທະຫານຂອງລັດທີ່ຮ້ອງຂໍ ເປັນຕົ້ນ ຜູ້ຫຼົບໜີຈາກການເປັນທະຫານພັນທະ, ການບໍ່ປະຕິບັດຕາມຄຳສັ່ງຂອງຜູ້ບັງຄັບບັນຊາ. ສາມ ການດຳເນີນຄະດີ ຫຼື ການປະຕິບັດໂທດກ່ຽວກັບການກະທຳຜິດທີ່ຮ້ອງຂໍສົ່ງຜູ້ຮ້າຍຂ້າມແດນເປັນໂມຄະ ຕາມກົດໝາຍຂອງລັດທີ່ຮ້ອງຂໍ ແລະ ຕາມກົດໝາຍຂອງ ສປປ ລາວ. ສີ່ ສານຂອງ ສປປ ລາວ ໄດ້ຕັດສິນພິພາກສາຢ່າງເດັດຂາດແລ້ວ ກ່ຽວກັບບຸກຄົນທີ່ຕ້ອງການຕົວໃນສະຖານການກະທຳຜິດດຽວກັນ ກ່ອນການຮ້ອງຂໍໃຫ້ຜູ້ກ່ຽວຂ້າມແດນ. ອັນສຸດທ້າຍແມ່ນການຕັດສິນຂອງສານຂອງລັດທີ່ຮ້ອງຂໍນັ້ນໄດ້ດຳເນີນໂດຍລັບຫຼັງ, ເວັ້ນເສຍແຕ່ລັດທີ່ຮ້ອງຂໍໄດ້ຮັບປະກັນວ່າບຸກຄົນທີ່ຕ້ອງການຕົວນັ້ນ ອາດຈະໄດ້ຮັບການຕໍ່ສູ້ຄະດີຢ່າງເປັນທຳ ແລະ ຖືກຕ້ອງ, ຈະໄດ້ພິຈາລະນາຄືນໃໝ່ໂດຍການເຂົ້າຮ່ວມຂອງຜູ້ກ່ຽວ. ສອງ ແມ່ນບຸກຄົນທີ່ກົດໝາຍຫ້າມສົ່ງຜູ້ຮ້າຍຂ້າມແດນ. ກົດໝາຍວ່າດ້ວຍການສົ່ງຜູ້ຮ້າຍຂ້າມແດນນັ້ນ ຫ້າມບໍ່ໃຫ້ບຸກຄົນ, ອົງການຈັດຕັ້ງ ເຄື່ອນໄຫວສົ່ງຕົວຜູ້ຮ້າຍຂ້າມແດນ ໃນກໍລະນີຖ້າຫາກວ່າມີຄວາມຈຳເປັນ. ກໍລະນີ ສປປ ລາວ ມີສິດອຳນາດຕາມກົດໝາຍໃນການດຳເນີນຄະດີຕໍ່ການກະທຳຜິດໃດໜຶ່ງທີ່ໄດ້ອ້າງເຖິງຢູ່ໃນຄຳຮ້ອງຂໍໃຫ້ສົ່ງຜູ້ຮ້າຍຂ້າມແດນ ແລະ ຈະຖືກດຳເນີນຄະດີຕໍ່ບຸກຄົນທີ່ຖືກຕ້ອງການຕົວ. ກໍລະນີທີ່ ສປປ ລາວ ກຳລັງດຳເນີນຄະດີຕໍ່ບຸກຄົນທີ່ຖືກຮ້ອງຂໍໃຫ້ສົ່ງຕົວກ່ຽວກັບການກະທຳຜິດດຽວກັນ. ກໍລະນີທີ່ ສປປ ລາວ ເຫັນວ່າການສົ່ງຜູ້ຮ້າຍຂ້າມແດນອາດບໍ່ສອດຄ່ອງກັບເຫດຜົນທາງດ້ານມະນຸດສະທຳ ອັນເນື່ອງມາຈາກບັນຫາເຊື້ອຊາດ, ສາສະໜາ, ເຜົ່າ, ເພດ, ຖານະທາງສັງຄົມ ຫຼື ຖານະທາງດ້ານເສດຖະກິດຂອງບຸກຄົນທີ່ຕ້ອງການຕົວ, ເຊິ່ງອາດຖືກທໍລະມານ ຫຼື ຖືກປະຕິບັດຢ່າງໄຮ້ມະນຸດສະທຳ. ສາມ, ບໍ່ອະນຸຍາດໃຫ້ພົນລະເມືອງລາວ, ຄົນຕ່າງດ້າວ ຫຼື ຄົນບໍ່ມີສັນຊາດທີ່ອາໄສຢູ່ ສປປ ລາວ ເປັນຜູ້ຮ້າຍຂ້າມແດນ. ສປປ ລາວ ປະຕິເສດການສົ່ງພົນລະເມືອງລາວ, ຄົນຕ່າງດ້າວ ຫຼື ຄົນບໍ່ມີສັນຊາດທີ່ອາໄສຢູ່ ສປປ ລາວ ເຊິ່ງໄດ້ກະທຳຜິດທາງອາຍາຢູ່ນອກດິນແດນຂອງ ສປປ ລາວ, ເວັ້ນເສຍແຕ່ສົນທິສັນຍາວ່າດ້ວຍການສົ່ງຜູ້ຮ້າຍຂ້າມແດນ ຫາກໄດ້ກຳນົດໄວ້ເປັນຢ່າງອື່ນ. ການປະຕິເສດສົ່ງບຸກຄົນດັ່ງກ່າວຂ້າມແດນຕາມຄຳຮ້ອງຂໍ ບໍ່ເປັນສາເຫດພາໃຫ້ຜູ້ກ່ຽວຫຼຸດພົ້ນອອກຈາກຄວາມຮັບຜິດຊອບທາງອາຍາ ແລະ ຜູ້ກ່ຽວຍັງຈະຖືກດຳເນີນຄະດີອາຍາຢູ່ ສປປ ລາວ ຕາມກົດໝາຍຂອງ ສປປ ລາວ. ລັດທີ່ຮ້ອງຂໍສົ່ງຜູ້ຮ້າຍຂ້າມແດນ ຈະສົ່ງສຳນວນຄະດີ ແລະ ຂໍ້ມູນທີ່ກ່ຽວຂ້ອງໃຫ້ອົງການທີ່ມີສິດອຳນາດຂອງ ສປປ ລາວ ເພື່ອດຳເນີນຄະດີຕໍ່ພົນລະເມືອງລາວ, ຄົນຕ່າງດ້າວ, ຄົນບໍ່ມີສັນຊາດນັ້ນ. ແລະ ຖ້າຫາກວ່າມີການລະເມີດກົດໝາຍວ່າດ້ວຍການສົ່ງຜູ້ຮ້າຍຂ້າມແດນ ຈະມີຄວາມຮັບຜິດຊອບຄື ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງທີ່ໄດ້ເຄື່ອນໄຫວວຽກງານການສົ່ງຜູ້ຮ້າຍຂ້າມແດນ ຫາກລະເມີດກົດໝາຍ, ຜູ້ທີ່ກະທຳຜິດ ຫຼື ເຄື່ອນໄຫວບໍ່ຖືກຕ້ອງນັ້ນ ກໍຈະຕ້ອງໄດ້ຮັບຜິດຊອບຕໍ່ມາດຕະການຕາມກໍລະນີເບົາ ຫຼື ໜັກ ຄື ກໍລະນີສຶກສາອົບຮົມ, ການລົງວິໄນປັບໃໝ, ການໃຊ້ແທນຄ່າເສຍຫາຍທາງແພ່ງ, ການລົງໂທດທາງອາຍາ. ຍົກຕົວຢ່າງ, ບຸກຄົນ ແລະ ການຈັດຕັ້ງທີ່ກ່ຽວຂ້ອງ ຫາກໄດ້ຈັບຕົວ, ກັກຂັງບຸກຄົນທີ່ຖືກຮ້ອງຂໍໃຫ້ສົ່ງຜູ້ຮ້າຍຂ້າມແດນ ກໍຕ້ອງໄດ້ປະຕິບັດຕາມວິທີການ ແລະ ຂັ້ນຕອນຢູ່ໃນຂອບເຂດ ແລະ ໜ້າທີ່ຂອງຕົນ ຕາມທີ່ໄດ້ກຳນົດໄວ້ຢູ່ໃນກົດໝາຍວ່າດ້ວຍການດຳເນີນຄະດີອາຍາ ກ່ຽວກັບການຈັບຕົວ, ການກັກຂັງພາງ. ແຕ່ກົງກັນຂ້າມ, ຖ້າຫາກບຸກຄົນໃດຫາກຈັບຕົວ, ກັກຂັງພາງບໍ່ຖືກຕ້ອງຕາມກົດໝາຍກຳນົດ, ບຸກຄົນນັ້ນກໍຕ້ອງໄດ້ຮັບຜິດຊອບຕາມການກະທຳຂອງຕົນ ເຊັ່ນ ການທຳຮ້າຍຮ່າງກາຍຜູ້ຖືກຫາໃນເວລາຈັບຕົວ, ໃນກໍລະນີເຫັນວ່າເຈົ້າໜ້າທີ່ສືບສວນສອບສວນບຸກຄົນນັ້ນຫາກກະທຳຜິດ, ເຊິ່ງຕ້ອງໄດ້ຮັບຜິດຊອບຄື ຖືກດຳເນີນຄະດີອາຍາ ພ້ອມທັງປັບໃໝ ແລະ ໃຊ້ແທນຄ່າເສຍຫາຍໃຫ້ແກ່ຜູ້ຖືກເສຍຫາຍ. ນອກຈາກນັ້ນ, ຍັງຕ້ອງໄດ້ຮັບຜິດຊອບຕໍ່ລະບຽບທາງດ້ານບໍລິຫານຂອງກຳລັງປ້ອງກັນຄວາມສະຫງົບອີກດ້ວຍ. ທ່ານຜູ້ຟັງ, ມາຮອດນີ້ກໍແມ່ນໄລຍະສຸດທ້າຍຂອງທາງລາຍການກັນແລ້ວ. ຫວັງວ່າບັນດາທ່ານຈະໄດ້ຮັບຄວາມຮູ້ກ່ຽວກັບກົດໝາຍວ່າດ້ວຍການສົ່ງຜູ້ຮ້າຍຂ້າມແດນ ທີ່ຜູ້ດຳເນີນລາຍການໄດ້ຄັດຈ້ອນມານຳສະເໜີຕໍ່ທ່ານຜູ້ຟັງບໍ່ຫຼາຍກໍໜ້ອຍ ແລະ ຝາກໄວ້ຕໍ່ກັບບັນດາທ່ານທີ່ມີຄວາມສົນໃຈ ຫຼື ຂ້ອງໃຈກ່ຽວກັບກົດໝາຍ ກໍສາມາດຂຽນຈົດໝາຍສົ່ງເຖິງລາຍການຂອງພວກເຮົາໄດ້. ທ່ານສາມາດຂຽນໜ້າຊອງສົ່ງເຖິງວິທະຍຸກະຈາຍສຽງແຫ່ງຊາດ ຕູ້ ປນ 310 ອີກເທື່ອໜຶ່ງ ຕູ້ ປນ 310 ນະຄອນຫຼວງວຽງຈັນ. ສຳລັບມື້ນີ້ ຜູ້ດຳເນີນລາຍການພ້ອມດ້ວຍນາຍຊ່າງຄວບຄຸມສຽງ ກໍຂໍລາທ່ານຜູ້ຟັງໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສະບາຍດີ. ຮູ້ບໍ່ ສາຍຫຍັງຫຼາຍທີ່ສຸດ? ສາຍນ້ຳ. ຜິດ. ສາຍສິນ. ຜິດອີກ. ຫຼືວ່າສາຍໄຟ? ຜິດອີກແລ້ວ. ສາຍການບິນລາວສະກາຍເວ. ໂອ້ຍ ເວົ້າໄປລະ. ເອົ້າ ອີ່ຫຼີ. ລາວສະກາຍເວ ມີຖ້ຽວບິນລະຫວ່າງວຽງຈັນຫາຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ, ບໍ່ແກ້ວ, ຜົ້ງສາລີ, ຫົວພັນ, ຊຽງຂວາງ ແລະ ປາກເຊ. ໂອ້ ຫຼາຍປານນີ້ພີ້ນະ. ແມ່ນແລ້ວ, ເປັນສາຍການບິນດຽວທີ່ມີເສັ້ນບິນພາຍໃນປະເທດຄວບຄຸມຫຼາຍທີ່ສຸດ ແລະ ຍັງໄດ້ຮັບມາດຕະຖານ ISO 9001:2015 ນຳອີກ. ວ້າວ ເລີດ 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 ເລີດ. ສອບຖາມຂໍ້ມູນ Call Center 1441 ຫຼື www.laoskyway.com. ລາວສະກາຍເວ ຢາກໃຫ້ທຸກທ່ານໄດ້ບິນ.